ສະບາຍດີໝົດທຸກຄົນເນາະ, ມື້ນີ້ເຮົາເອັຟສະບູມາອີກແລ້ວ. ເຮົາສັ່ງສະບູມາທຸກຄົນ, ສະບູເຈ້ຟິນນະ, ສະບູມາດາມກະປອມ. ເອົານຳຕົວແທນເພິ່ນເນາະ. ຕອນນີ້ເຮົາບໍ່ມີແນວຕັດເລີຍ. ໄດ້ມາແລ້ວຈ້າ ສັກ 2-3 ວັນເນາະ. ໂອ້ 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 ເປັນຫຍັງແບບຊິວໆ. ນີ້ ເບິ່ງນຳກັນເລີຍ. ຊ່ວງນີ້ລຸ້ນເງິນລຸ້ນຄຳ ລຸ້ນລົດ ລຸ້ນຕູ້ຢອກຕູ້ເຢັນເດ້. ໂອເຄ ຮູ້ວ່າແມ່ນຕົວນີ້ບໍ່? ໜຶ່ງ ສອງ ສາມ ສີ່ ຜູ້ໃດສົນໃຈກະຊື້ນຳເຮົາກະໄດ້. ຫ້າ ຫົກ ເຈັດ ແຮະ ຄືເຈັດອັນວະ. ໝົດແລ້ວ ບໍ່ມີຫຍັງແລ້ວ. ນັບໃໝ່ ໜຶ່ງ ສອງ ສາມ ສີ່ ນີ້ມັນເປັນຖົງອັນນີ້ ຫ້າ ຫົກ ເຈັດ ນີ້ ອ້າວ ຄືໄດ້ເຈັດແລ້ວບາດນີ້. ໄດ້ແຕ່ເຈັດອັນນະຈ໊ະ ຜູ້ຂາຍເອີຍ. ຂ້ອຍສັ່ງຄືວ່າ 10 ເນາະ ຄືໄດ້ເຈັດເນາະ. ນະຈ໊ະ ນະຈ໊ະ ດຽວເຮົາເຄຍກັນກ່ອນນະ. ໄດ້ເຈັດນະ ໄດ້ເຈັດນະຈ໊ະ. ແບບນີ້ເຮົາຕ້ອງເຄຍກັນ. ໂອເຄນະ ໂອເຄນະ ເຈີກັນຈ້າ. ຫຼັງຈາກທີ່ວ່າເຮົາກວດເຊັກເບິ່ງໝົດແລ້ວເນາະ ກະເຈັດຖົງອີ່ຫຼີເນາະທຸກຄົນ. ເຮົາກວດເບິ່ງໝົດແລ້ວ ແຕ່ວ່າເນາະ ມັນມີຢູ່ຕົວນີ້ ນີ້ເດ້ ນີ້ເພິ່ນຕິດມານີ້ ແຕ່ເຮົາກໍບໍ່ຮູ້ດອກເນາະວ່າແມ່ນເພິ່ນຕິດໄວ້ຫຍັງ. ມີແຕ່ວ່າເຮົາເຄີຍເຈີເທື່ອໜຶ່ງເນາະ ກໍຄືເພິ່ນເອົາເຄື່ອງໃຫ້ເຮົາ ເຄື່ອງໝົດຫັ້ນນະ ເຄື່ອງໄດ້ແຕ່ສ່ຳນີ້ ມີແຕ່ວ່າເອົາບິນຕົວນີ້ໄປຢັ້ງຢືນຄືນ ສົ່ງຫາເພິ່ນ ຫາແອດມິນເພິ່ນເນາະ ແລ້ວເພິ່ນກໍຊິໂອນເງິນກັບມາໃຫ້ເຮົາຫັ້ນນະ ປະມານນີ້ເນາະ. ຖ້າໃຜຢາກໄດ້ກໍຢ່າລືມເນາະ ທັກມາຫາ ໂອນເງິນພ້ອມ. ໂອເຄ ບາຍບາຍ.